ມາແລ້ວພີ່ນ້ອງເອີຍ ນີ້ ເອົາ ເອົາ ສູ້ໆ ສູ້ໆ. ສະບາຍດີພີ່ນ້ອງ ສະບາຍດີຍາມແລງ. ຕອນນີ້ພໍດີ 2 ໂມງປາຍ ເກືອບ 3 ໂມງແລ້ວ ເຮົາຍ້າຍມາຢູ່ບ່ອນໃໝ່ ກໍຄືຈຸດເກົ່າທີ່ເຮົາພັກລ່າສຸດຫັ້ນ ມາຫຼາຍໆຄົນ ຊ່ວງຈັບອຶ່ງ ຈັບກົບ ຊ່ວງປາຂຶ້ນຫ້ວຍນັ້ນແຫຼະ. ໝ່ອງນີ້ຄືເກົ່າ ເປັນກໍໄຜ່ ໄມ້ກະສະ ງາມໆ ແລ້ວກະເຢັນ. ຕອນນີ້ກໍເອົາເຄື່ອງຂຶ້ນມາແລ້ວຈຳນວນໜຶ່ງ ຂຶ້ນມາກັບສະໝອນ ຍັງແຕ່ບ່າວພາງກັບເມຍລາວຍັງບໍ່ທັນຂຶ້ນມາ. ສະບາຍດີສະໝອນ. ສະບາຍດີ ສະບາຍດີ. ຄືນທີສາມແລ້ວເນາະ. ໂດຍ. ຮອບໜ້າຍັງຊິມາບໍ່ ຫຼືບໍ່ມາແລ້ວ? ມາໄດ້ ຜົວພາມາກໍມາ ມາຄືເກົ່າຫັ້ນແຫຼະ ກໍມ່ວນຢູ່ ເນາະ ພໍໄປພໍມາ. ໄດ້ກິນອີ່ມ ອີ່ມ ໄດ້ພັກຜ່ອນເຕັມທີ່. ໂອ້ ຈະເບິ່ງອັນນັ້ນນະ ງາມເລີຍນະ. ມັກເລ່ນ ກຳລັງຊິໄປຂວດເບິ່ງມັນເຜົາ ຂວດເບິ່ງຢູ່ນັ້ນ ຢ້ານຍັງບໍ່ເປັນນະ. ລອງເບິ່ງ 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 ໂຕ ຕົ້ມເປັນເຄືອຫຼາຍໆຫັ້ນ ເຄືອມັນຍາວ ແຕ່ມັນປົ່ງກ່ອນເນາະ. ສະໝອນກຳລັງແລ່ປາ ປາມື້ເຊົ້ານີ້ນີ້ຊິຕາກແຫ້ງ ເພາະວ່າຕາກຢູ່ພຸ້ນກໍຢ້ານພໍດີກະເທີນເນາະ. ສະບາຍດີບ່າວພາງ. ໂດຍ ສະບາຍດີ. ຊິໄປທາງໃດ? ໄປບ່ອນນ້ອງໄດ້ອີເຫັນ ແລ້ວກໍໄປເລາະຢູ່ນ້ຳຄຳເລີຍນະ. ນ້ຳຄຳກາຍນັ້ນໜ້ອຍໜຶ່ງ ແຕ່ວ່າມັນຈະຂຶ້ນເທິງອີກ ບໍ່ຕ້ອງໄປຕາມໄມ້ກະສະ. ເລາະແຕ່ແຄ່ໄມ້ກະສະ ເຫັນແລ້ວໄຟໄໝ້ ຮອດນ້ຳຄຳເລີຍ. ບາດນີ້ໄປຮອດກົກອັນມະມ່ວງໄຂ່ ກົກໄມ້ເປື່ອຍ ໂຕເຂົາປາດໄມ້ ແລ້ວເຈົ້າກໍລົງໜ້ອຍໜຶ່ງນະ ມັນເຫັນນ້ຳຄຳດອກ ຫັ້ນນະ ເຫັນດອກປີກໄມ້ປີກຫຍັງຊັ້ນນະ. ແຖວນັ້ນໄກ່ປາຫຼາຍອີ່ຫຼີ ຄັນເຊົ້ານີ້ນະ. ໂອ້ຍ ໄປຕອນນີ້ພໍດີເລີຍ ດັກໂລດ ເດ້ ຫ້ວຍນີ້ຍັງມີນ້ຳຢູ່. ຫ້ວຍເຮົານອນມື້ວານ ມື້ຊືນນີ້ນັ້ນ ນ້ຳເລີ່ມແຫ້ງແລ້ວ ຝົນບໍ່ຕົກຫຼາຍມື້ ຕົກກໍຕົກບໍ່ແຮງ. ຕອນນີ້ບໍ່ຮຽງເລີ່ມຫາກິນແລ້ວ ນ້ຳກິນເບິດແລ້ວ ຕັກນ້ຳກິນຢູ່ພີ້ ແລ້ວກໍເລາະຂຶ້ນເທິງ. ມາແລ້ວພີ່ນ້ອງເອີຍ ຂຶ້ນມາໜ້ອຍໜຶ່ງນີ້ ພໍດີເຫັນນົກເຂົາສາມໂຕ ໄດ້ສາມແຕ້ມ. ມັນຢູ່ແຖວນັ້ນ ຫວ່າງນັ້ນໂຕໜຶ່ງ ຫວ່າງນັ້ນໂຕໜຶ່ງ ແລະ ຫວ່າງນີ້ໂຕໜຶ່ງ ຕົກໃສ່ ຕົກເທິງເລືອດ. ໄດ້ສາມແຕ້ມແລ້ວ. ນົກນະ ທັງເບິດປະມານສີ່ໂຕນີ້ແຫຼະ ແຕ່ບໍ່ເຫັນ ເຫັນແຕ່ສາມໂຕ. ທຳອິດຄິດວ່າເປັນແຫຼວ ບັດແລ້ວເປັນນົກເຂົາ ແຕ່ບໍ່ໝັ້ນໃຈວ່ານົກເຂົາຄືເປັນແນວນີ້ວະ ມັນຄ້າຍຄືແຫຼວນະ ຫຼືວ່າແຫຼວມັນມີຫຼາຍປະເພດບໍ່ ບໍ່ເຫັນກໍບໍ່ເຂົ້າໃຈ. ມາແລ້ວສາມແຕ້ມ ຂຶ້ນມາປຶບແລ້ວກໍໄດ້ເລີຍ. ໄດ້ເພີ່ມອີກນົກໂຕໜຶ່ງ. ນົກນີ້ໃຫຍ່ຢູ່ ສ່ຳນົກກະໂດກ. ແຕ້ມທີສີ່ແລ້ວ ຄ່ອຍເກັບເອົາ. ໂອ້ ຝົນຕົກເດີບັດນີ້ ໄປບໍ່ຮອດໃສ ຝົນຕົກມາແລ້ວບັດນີ້ ທັງລົມທັງຝົນ. ອໍ ຝົນກໍມາບັດນີ້ ໜີໄປຢູ່ໃສບັດນີ້? ໜີຝົນກ່ອນ. ໂອ້ ຕົກອີ່ຫຼີບັດນີ້. ໂອ້ ລີ້ຢູ່ພັກຢູ່ນີ້ກ່ອນພີ່ນ້ອງເອີຍ. ປາດ ແຮງແລ້ວບັດນີ້. ເລີ່ມເຊົາແລ້ວບັດນີ້ ຢ່າມາອີກເດີບັດນີ້ ຈົນໄປລັດແລງບໍ່ທັນ ເພາະຕອນນີ້ປະມານ 4 ໂມງແລ້ວ. ເລີ່ມເຊົາແລ້ວ ປົກໆແປັກໆ ຕົກພໍດີປຽກ. ອັນນີ້ນະ ຂອບໃຈ FC ທີ່ຄອມເມັນມາບອກ ຂອບໃຈພໍ່ແມ່ພີ່ນ້ອງ FC ເບິດທຸກຄົນ. ເພິ່ນເວົ້າວ່າຕົບໂມບບໍ ໃສ່ກິນກັບ ໃສ່ແກງປາ ແກງນົກ ແກງກະຮອກກະແຊບ ເພິ່ນວ່າ. ແລ້ວກໍບໍ່ຮູ້ວ່ານອກຈາກພວກນີ້ແລ້ວໄປເຮັດຫຍັງແດ່ກິນ ເພາະທາງບ້ານນີ້ເຂົາບໍ່ເຄີຍກິນ. ເປັນອີ່ຫຍັງທີ່ແບບງາມໆນີ້ ນຳຝົນຕົກ ແລະ ນຳທີ່ຢູ່ຕາມນີ້ ແມ່ນເບິດ ຫຼາຍຢູ່ເດ້. ແຕ່ທາງບ້ານເຮົາເຂົາເຈົ້າບໍ່ຮູ້ຈັກຊື່ ແລ້ວກໍບໍ່ເຄີຍກິນ ລົດຊາດເປັນຈັ່ງໃດບໍ່ຮູ້. ບາງຄົນກໍວ່າກິນດິບໄດ້ນະ ແຕ່ບໍ່ຮູ້ວ່າລົດຊາດມັນເປັນຈັ່ງໃດ ສົ້ມບໍ່ ຝາດບໍ່ ມັນບໍ່ ຈັ່ງໃດກໍບໍ່ຮູ້ ເພາະບໍ່ໄດ້ເຄີຍລອງກິນ. ແຕ່ວ່າຕອນນີ້ຕົກເຊົາແລ້ວ ເລີ່ມແຈ້ງສະຫວ່າງທາງນັ້ນ ບໍ່ເຫັນຊິໄປຕໍ່ບັດນີ້. ມາແລ້ວພີ່ນ້ອງເອີຍ ນີ້ ເບິ່ງເອົາຟ້າຝົນ ຈັກເຂົາເລີ່ມຈາກປາຍຫາງຫາກົກຫາງບໍ່ ເຂົາເລີ່ມແນວໃດ. ເປັນຕາແພງຂະໜາດເລີຍ. ສ່ຳກັບແມ່ກະປອມກາ. ເອົາ ປ່ອຍໃຫ້ໃຫຍ່ກ່ອນ. ເອົາ ເອົາ ໂອ້ ຍັງຄົບເລີຍນະພຸ້ນ ເກັ່ງແທ້. ໂອ້ ຄັນໃຫຍ່ນີ້ຄືຊິບໍ່ກ້າຕອງມັນເລີຍ. ປາດ ຄວາມເກັ່ງ. ຈັບໄປເຊີໆຢູ່ ໜ້າຈະຫາກະບໍ່ອອກ. ຍັງເມື່ອຍຢູ່. ໂອ້ ຕິດເລີຍ. ເອົາເລີຍ. ໂອ້ໂຫ ໄປປະກ່ອນ ເສຍເວລາ. ປີກາຍນີ້ພໍໂຕໜຶ່ງ ໂຕປະມານສ່ຳດ້າມມີດ ບໍ່ໄດ້ເອົາ. ອັນນີ້ໜ້າຫາກະເບາະມາໃໝ່ໆນີ້. ຈັບເອົາວ່າງນີ້ ບໍ່ຮຽງ ບໍ່ໄດ້ບີບຄໍ ບໍ່ໄດ້ບີບຫຍັງ ແຕ່ວ່ານ້ອງໜ້າຈະແມ່ນເບາະເອົາອອກມາໃໝ່ໆ. ຄັນຊັອດເຫັນນີ້ ໜ້າຈະບໍ່ເຫຼືອ. ຫຼັກໆແມ່ນພວກແລ້ວຄາບໄປເລີຍ ເຫັນເປັນໂຕເພິ່ນ. ສຽງນົກເປົາກໍມີປະມານສອງໂຕ ໜ້າຈະບໍ່ມີໝາກໄຮ. ແລ້ວກໍຫວ່າງນີ້ກໍປະມານໂຕໜຶ່ງສອງໂຕຄືກັນ. ບໍ່ຮູ້ວ່າບໍລິເວນໃດໝາກໄຮ. ຢູ່ຫັ້ນກໍສຽງນົກ. ເຫັນນົກເປົາບິນຈາກນີ້ແຫຼະ ບິນມາທາງນີ້ ໄປພຸ້ນແລ້ວ ໜ້າຈະໄປຫາໝູ່ຢູ່ພຸ້ນ. ຍອມເລີຍພີ່ນ້ອງເອີຍ ຍິງ 10 ກວ່າບາດແລ້ວ ຫາກະໄດ້ນົກເປົ້າຕົວດຽວ ຍິງບໍ່ຖືກ. ປືນນະ ຕອນຝົນຕົກນະ ບໍ່ຮຽງຕັ້ງໄວ້ ມັນລົ້ມ ມັນກອງແລ້ວກະແທກພື້ນ ມັນໄຫຼລົງເລີຍນະ ຍັງບໍ່ທັນໄດ້ປັບ. ມາຍິງ ໂອ້ຍ ຍິງຈັ່ງໃດກໍບໍ່ຖືກ ຍິງຈັ່ງໃດກໍບໍ່ຖືກ ຖືກກະຮອກກໍຖືກບໍ່ເຕັມນະ ກະຮອກກໍປະມານສີ່ຫ້າໂຕ ມັນເຂົ້າມາ ນົກເປົ້າກໍຫຼາຍໂຕ ເມື່ອຍຍິງແລ້ວຕອນນີ້ ມັນທັບ. ລົງໄປເກັບນົກເປົ້າ ຈັກໄປທາງໃດ. ເສຍດາຍ ຜູ້ບໍ່ທັນຕາຍນົກເປົ້າ ເສຍດາຍ ປືນບໍ່ຖືກ ນົກກະຮອກຫຼາຍໂຕຢູ່ເຂົ້າມາ. ໝາກໄຮອັນນີ້ນະ ຖືວ່າປີນີ້ສອງເທື່ອເປັນໝາກ. ກຳລັງສຸກພໍດີເລີຍ. ຫວ່າງກ່ອນນະກໍມາ ປະມານ ຫວ່າງບໍ່ຮຽງກະກຽມງານແຕ່ງ ປະມານ 5 ເດືອນທີ່ແລ້ວນະ ນົກເປົ້ານະ. ບໍ່ຕາຍ ຍິງຫ້າລູກນົກເປົ້ານີ້ ກະຮອກຫຼາຍລູກ. ໂອ້ຍ ນະ ກຳລັງຫຼົ່ນເລີຍ. ໄວ້ມື້ອື່ນກ່ອນ ປັບປືນແລ້ວ ແລ້ວຈັ່ງຂຶ້ນມາໃໝ່. ບໍ່ເຄີຍຈັກເທື່ອບໍ່ຖືກແບບນີ້ ຍິງໄດ້ໂຕດຽວ. ຫວ່າງຂຶ້ນມາກໍຍັງຖືກຢູ່ ແລ້ວບໍ່ຮຽງໄປເຮັດເຂື່ອນຕອນຝົນຊິຕົກນະ ຕັ້ງໄວ້ແລ້ວມັນລົ້ມພະລາດໄຫຼເລີຍ. ສຽງບາງນ້ອຍສອງໂຕ ໂຕໜຶ່ງເຂົ້າກົກໄຮແລ້ວ ໂຕທີສອງບໍ່ທັນເຂົ້າ ແຕ່ວ່າເຍືອງ ເມື່ອຍເຍືອງບໍ່ເຫັນ. ບາງຫຼວງໜ້າຈະເຂົ້າປະມານເລີ່ມ 7-8 ໂມງພຸ້ນ ແຕ່ບໍ່ຮຽງຊິບໍ່ຢູ່ແຫຼະ ກັບກ່ອນ. ລອງແນ່ໃສ່ນີ້ ກົກເປືອຍໃຫຍ່ນີ້ ສອງບາດນີ້ ຖືກເປະໆເລີຍ ໄລຍະປະມານ 30 ແມັດ. ງຶດບົນຍິງມື້ກີ້ນີ້ ຫຼືວ່າເຮົາຍິງສູງຍິງຕ່ຳຕັ້ງໃສ່ນະ ມັນຈຶ່ງບໍ່ຖືກ ຫຼືວ່າຈັ່ງໃດ ບໍ່ຮຽງກໍບໍ່ເຂົ້າໃຈເລີຍ. ເສຍດາຍກະຮອກ ມື້ນີ້ໝານແຕ່ນົກຫ້າໂຕ. ເອົາ ເອົາ ສູ້ໆ ສູ້ໆ ໄດ້ແນ່ບໍ່ພັງ? ບໍ່ໄດ້ ບໍ່ໄດ້ເລີຍ. ເຫັນໄກ່ປ່າ ເຫັນກະຮອກ ຍິງບໍ່ແຕກ ສຸດທ້າຍກໍປວມຄືເກົ່າ. ໂອ້ຍ ຫາກິນແບບນີ້ ເດ້. ໂອ້ຍ ນົກຂ້ອຍຍິງກີ້ນີ້ ເຈົ້າເກັບເອົາ ແມ່ນບໍ່? ເອີ ໂຕນີ້ແມ່ນແລ້ວ ແມ່ນແລ້ວໂຕນີ້ ນົກເປົ້າເນາະ. ຍັງບໍ່ທັນໃຫຍ່ຄັກ. ນົກເປົ້າກັບນົກຈົກກະຮໍ ນີ້ວ່ານົກຈົກກະຮໍ. ດຽວຈະຊວນກັນຈົກກະຮໍກັບປັນກັນໄປໃສ່ລອຍ ໄປ ລອຍ ເຫັນບໍ່? ເຫັນບໍ່ໜ້າມັນ? ບໍ່ຮຽງໄດ້ນົກຫ້າໂຕ ຂາລົງມາກີ້ນີ້ໄດ້ກົບສາມໂຕ ສາມອນກຳລັງລ້າງ. ຄິດວ່າຝົນຊິແຮງເນາະ ບໍ່ແຮງຊ້ຳ. ໄປຫາຍິງກົບນີ້ໄດ້ຢູ່ ແຕ່ກົບນີ້ ອັນນີ້ບ່ອນດຽວເລີຍ ສາມໂຕຢູ່ຕິດກັນເລີຍ ຈັບກໍບໍ່ຢ້ານບໍ່ໄດ້ ກໍເລີຍຍິງເອົາຊະ. ກົບພູເບິດ. ເປັນຫຍັງ? ກົບແມ່ລະໃຫຍ່ ກົບພູ. ເຮັດຈັ່ງໃດເຮີ້ຍ? ເຮັດຈັ່ງໃດກົບນະ? ປີ້ງໄວ້ ລຸ້ນລະຢ້ານຝົນຕົກ ຄິດ ໂອ້ ຝົນຕົກຊິຕົກແຮງແລ້ວບັດນີ້. ເປັນຈັ່ງໃດ? ເຮົາກໍຢ້ານແຫຼະ ຢ້ານເຄື່ອງຂອງປຽກ. ຄົນຢູ່ກໍປຽກ ບໍ່ປຽກດອກ. ແນວນັ້ນ. ຫາກະຕື່ນນອນບໍ່ນີ້? ໜຶ້ງເຂົ້າໜຶ້ງນ້ຳແລ້ວແຫຼະ. ຮຽບຮ້ອຍ. ໂອ້ ແບບນີ້ແໝ ໄຟກໍຢາກດັບແລ້ວ. ຕອນນີ້ສາວມອນກັບນ້ອງໄພຄົວນົກ ບ່າວຮຽງຈັບກົບໄດ້ເພີ່ມອີກໂຕໜຶ່ງເມື່ອກີ້ນີ້ ແລ້ວກໍຂຽດຕາປາດ. ເຫັນຂຽດອອກຫຼາຍຢູ່ ເລີຍຊິພາບ່າວພາງໄປຈັບຂຽດກ່ອນ ໃຫ້ສາວມອນກັບນ້ອງໄພເຮັດຢູ່ເຂົ້າກິນຖ້າ. ເຮົາເລາະຂຶ້ນເທິງພຸ້ນແຫຼະ ໄປຮອດຕາດພຸ້ນ ແລ້ວຈະລົງມາ ພໍໄດ້ເອົາເມືອມື້ອື່ນ. ກຳລັງຄົວນົກ ນົກບ່າວຮຽງໄດ້ຫ້າໂຕ ໄດ້ແຕ່ນົກມື້ນີ້. ປາດ ໂພດໂພ ກົບໃຫຍ່ອີ່ຫຼີນີ້. ຕອນນີ້ໄດ້ກົບ ລວມເມື່ອຄືນນີ້ໄດ້ກົບໂຕທີເຈັດແລ້ວເນາະ. ແມ່ນ. ໂຕນີ້ແຫຼະໃຫຍ່ສຸດ ໂຕແມ່ເຂົານີ້. ໂອ້ ບໍ່ໄດ້ນັ້ນ ເຈັດແປດໂຕພຸ້ນ ເຄິ່ງແລ້ວ ໂຕບໍ່ໄດ້ກັບໂຕໄດ້. ເອົາ ບ່າວພາງຈັດການ ໄດ້ຮອດເດີ. ເອົາ ເຈົ້າເນາະ ເຈົ້າເນາະ. ມາແຕ່ຈັບຂຽດກັບບ່າວພາງ ລົງໄປຢາມມອງ ໄດ້ເກືອບສອງຖ້ວຍ ປະມານເກືອບ 2 ໂລ ທັງປາສະກາງ ປາກົດ ປາສູດ ປາປາກ ປາກິນຫຍ້າ ແລ້ວກະປາແກງ ປາຫຼາຍຢ່າງນີ້ ຖືກມອງ ມອງຈຸ່ມ. ບ່າວພາງເອົາໄປປີ້ງໄດ້ສອງປີ້ງ ອັນນີ້ຄືເລືອດຕອນເຮົາປີ້ງ. ມື້ມານັ້ນປາກໍໄດ້ ຂຽດນັ້ນ ທັງຂຽດທັງກົບນັ້ນ ກົບໄດ້ເຈັດໂຕ ໄປຈັບອີກລ່າສຸດນີ້ໄດ້ເຈັດໂຕ ແຕ່ວ່າພໍດີພາມັນໄຂ່ອອກ ກໍເລີຍພາກັນອອກເບິດ. ຈັກຍັງເຫຼືອເທົ່າໃດ ຊື່ເຮົາເລີຍພາກັນກູ້ມອງ ພາກັນຢາມມອງ ບໍ່ຮູ້ວ່າພາຂອງນະມັນໄຂ່ອອກ ໄດ້ເກືອບເຕັມ. ບັດນີ້ຍັງເຫຼືອເທົ່ານີ້. ກົບມັນຫຼາຍນະ ມັນດັນພາມັນຂຶ້ນບໍ? ມັນດັນແດ່ ແລ້ວກໍຂຽດໂຕບໍ່ໄດ້ຫັກຂາ ມັນເຕະອອກນະ ພາມັນໄຂ່ອອກ ແລ້ວກໍໄປເບິດ. ຈັບໃສ່ໃໝ່ກໍໄດ້ແຕ່ກົບໂຕດຽວ ຈັກຍັງເຫຼືອເທົ່າໃດແລ້ວ. ອັນນັ້ນກໍຄືນົກໂຕເຮົາໄດ້ຫວ່າງແລງນີ້. ປີ້ງປາ ປີ້ງປາສອງປີ້ງສຸກນີ້ຈັ່ງກິນເຂົ້າ. ກິນເຂົ້າເດິກຕະຫຼອດແຕ່ລະຄືນ ບໍ່ຕ່ຳ 10 11 ໂມງ. ແຕ່ວ່າຍັງໄຄກວ່າປົກກະຕິ ປົກກະຕິບາງເທື່ອຈົນຮອດ 12 ໂມງກໍມີ. ຢາກເຂົ້າແລ້ວບໍ່? ກິນເຂົ້າເທື່ອດຽວແຕ່ 11 10 ໂມງບໍ 11 ໂມງ ກິນເຂົ້າ. ກິນເຂົ້າເທື່ອດຽວແລ້ວ. ເຂົາວ່າສາວມອນກາງຄືນຄືງາມແທ້ວ່າ ກາງເວັນກາງຄືນກໍຂີ້ຮ້າຍຄືເກົ່າ. ຄືເກົ່າຫັ້ນແຫຼະ. ເຂົາສົດບໍ່ ຫຼືແນວໃດ? ເຂົາຈະເວົ້າວ່າກາງຄືນຄືເຖົ້າແທ້. ກາງຄືນຄືເຖົ້າແທ້ ກາງເວັນຄືໄຄນີ້. ຄັນມາເບິ່ງຕົວຈິງແຮງຕົກໃຈບັດນີ້. ແຮງມາເຍາະມາຍະ ແຮງບໍ່ຕົງປົກ. ເມນູແກງກົບ ປາດ ນ້ຳເປັນຕາກິນແທ້. ກິນຕອນເດີ ກິນແຕ່ນ້ຳເຈົ້າ. ນັ້ນນີ້ຈັກໂຕ ສີ່ໂຕບໍ? ສີ່. ໃຜເຮັດກິນ ນ້ອງໄພບໍ? ນ້ອງໄພ. ເອີ ບໍ່ແມ່ນບໍ່ເອື້ອຍໄພ? ບໍ່. ເຫັນບໍ່ ອັນເພງນະມັນຮ້ອງ ໄດ້ເມຍງາມຕ້ອງຫາເງິນເກັ່ງ ບັງເອີນພັດຂ້ອຍນັ້ນ ທັງເມຍຂີ້ຮ້າຍ ແລະ ຫາເງິນກໍບໍ່ເກັ່ງບັດນີ້. ແລ້ວ ປີ້ງປາກຳລັງຊິສຸກແລ້ວນີ້ 10 ໂມງປາຍ. ໜ້າແງມແກ້ມໄມ້ ອາ ເຮີງາມຢູ່ນະເຊີ. ຍາກນະ ຂ້ອຍນີ້ຄັນຢູ່ເຊເວັນຕະຫຼອດນີ້ ຢູ່ບ່ອນຫ້ອງແອນີ້ ກໍຄືຊິຫຼໍ່ຢູ່ ຕາກແດດ ຕາກລົມ ຕາກຝົນ ຕັ້ງແຕ່ເກີດມາ. ຕາກໄຟ. ໃຫ້ຄົນໃນເມືອງມາຢູ່ແບບເຮົາກໍບໍ່ໄດ້ ໃຫ້ເຮົາໄປຢູ່ໃນເມືອງກໍບໍ່ໄດ້ອີກ. ເປັນຫຍັງ? ບໍ່ໄດ້ ມັນອຶດອັດ. ມາເດີພີ່ນ້ອງ ມາກິນເຂົ້າຮອບເດິກບັດນີ້. ກິນເຂົ້າສາມເທື່ອເດ້ ບໍ່ຮຽງ ຫວ່າງທ່ຽງນີ້ກະບໍ່ໄດ້ທ່ຽງແຫຼະ ຫວ່າງເວລາແລງ 2 ໂມງປາຍ 3 ໂມງກະໄດ້ປັ່ນແລ້ວ ນົກນ້ອຍໂຕໜຶ່ງ. ນີ້ເມນູມື້ນີ້ ທັງປີ້ງນົກ ແກງກົບ ປີ້ງປາ ແລ້ວກະລວກ ໜຶ້ງຜັກບົວ. ບໍ່ ຖາມແດ່ ແກງກົບນີ້ຈະໃສ່ຫຍັງຄືແຊບແທ້? ເຈົ້າກິນລະ. ໃສ່ຫຍັງ? ຂ້ອຍຂົ້ວກ່ອນທຳອິດ. ເອີ ບໍ່ແມ່ນໃສ່ໃຈບໍ່? ບໍ່. ຫຼືໃສ່ໝໍ້? ໃສ່ໝໍ້. ເອີ ຂົ້ວໃສ່ຜັກບົວຜັກເທດ ມາ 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 ພີ່ນ້ອງ ບໍ່ພັງໄດ້ຫົວຫຍັງ. ກິນເຂົ້ານຳກັນ ຄົນມີຄວາມສຸກ. ນ້ອຍໃຈເດ້ ດຽວນີ້ຂ້ອຍນະ FC ນັ້ນ ເບິ່ງຄອມເມັນນັ້ນ ຍ້ອງແຕ່ບໍ່ພາງ ຍ້ອງຫັ້ນແຫຼະ ຄົນເຖົ້າກໍໄດ້. ຍ້ອງໃນຊ່ອງເຈົ້າບໍ່? ອັນນີ້ຍ້ອງເມຍບໍ່ພາງໜ້າຮັກແທ້ ເມຍບໍ່ພາງງາມແທ້ ບໍ່ພາງເກັ່ງແທ້ ສູ້ໆເດີບໍ່ພາງ. ບໍ່ຮຽງຊິຖອຍແລ້ວບັດນີ້ ນ້ອຍໃຈແລ້ວບັດນີ້ ຜູ້ເຖົ້ານ້ອຍໃຈແລ້ວບັດນີ້. ແຮງເບິ່ງແຮງຫຼໍ່ເດ້ບໍ່ພາງ ມີສະເໜ່ເດ້ດຽວນີ້. ບໍ່ ເຂີນເດ້ ບໍ່ ວາງແຜນແລ້ວບໍ່ ປີໃດຊິເອົາລູກ? ກະຍັງດົນຢູ່. ຍັງດົນ. ແມ່ນຄັບ ອີກ 20 ປີ. ເຂົາອາຍຸຍັງນ້ອຍໆໜຶ່ງ ພວກເຈົ້າ. ບໍ່ ຂ້ອຍກໍຍັງດົນຄືກັນ ຍັງຫຼາຍເດືອນຢູ່ຈຶ່ງໄດ້ລູກ. ເອົ້າ ພໍລາຈະໄດ້ເອົາຟາງກິນປາເລີຍ ກິນແກງກົບ. ແຊບອີ່ຫຼີນະ ແຊລມອນໃສ່ໃຈອີ່ຫຼີຈຶ່ງແຊບ. ປີ້ງນົກໂຕນ້ອຍໆນະບໍ່? ປີ້ງນົກໂຕໃຫຍ່ ໂຕລົກໂຕນີ້. ຫຼັງກິນເຂົ້າເມື່ອກີ້ນີ້ ຝົນມາ ພາກັນແປງຜ້າບອກຜ້າບັດກັບບໍ່ພາງຈົນແລ້ວ ແລ້ວກໍຂຸດຄອງບໍ່ໃຫ້ນ້ຳໄຫຼເຂົ້າບ່ອນນອນເຮົານີ້ ຂຸດຄອງໄວ້. ທຳອິດບໍ່ຮຽງວ່າຊິນອນນີ້ ບໍ່ພາງນອນຫັ້ນ ແລ້ວບໍ່ຮຽງນອນນີ້ ຄັນວ່າຝົນຕົກຢູ່ນະ ໃຫ້ບໍ່ພາງຫຍັບເຂົ້າມານອນນີ້ ເພາະຕອນນີ້ຝົນເຊົາແລ້ວ ຕົກບໍ່ແຮງຢູ່ນີ້. ຍາກແຕ່ຝົນແລະຍາມນີ້ ຍາມຝົນ ຜ້າບັດກະເບິດແຫຼະ ຢືມຮອດບໍ່ເດືອນມາໃສ່ ຂາດເບິດແຫຼະ ເພາະປີນີ້ບໍ່ທັນໄດ້ຊື້. ໂອ້ຍ ໄຄແຕ່ເຊົາພີ່ນ້ອງເອີຍ ຄັນຕົກແຮງແລ້ວແລ້ວແຫຼະ ບໍ່ໄດ້ນອນ ພາກັນນັ່ງ ເພາະຜ້າບັດມັນຂາດເບິດແລ້ວ. ອັນຂອງບໍ່ທັນໄດ້ຊື້ ໄປປ່າເຮົາກໍບໍ່ໄດ້ກຽມພ້ອມ ມີແຕ່ວ່າກັບໄປແລ້ວເຮົາກໍຊິສັ່ງຊື້ມາໃໝ່ ບໍ່ຮູ້ວ່າລຸ້ນໃດມັນທົນ. ເຮົາຊື້ມາມັນກໍໃຊ້ໄດ້ປະມານ 4-5 ເດືອນ ແລ້ວກໍດອກຂາດ. ເອົາ ພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້ກ່ອນ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.